ໂອ້ ຄັກເນາະ. ລູກສາວກົກ. ລູກສາວກົກ ແຕ່ຊື່ຫຼ້າ. ໂອ້ ອີຫຼ້າອີຫຼອຍເຂົາຮັກເຂົາແພງນີ້ເນາະ. ຊົນເຜົ່າທາງໃນ. ກະເລິງ. ກະເລິງບໍ່? ແມ່ນແຫຼະ. ໂອ້. ເອົາລົງໃສ່ເຮືອຂ້າມໄປ. ໂອ້ ຂັບໄປເລີຍບໍ່ໄດ້ບໍ່? ຊິກັບນາຮີພຸ້ນ ຊິກັບນຳເຈົ້າພຸ້ນແຫຼະ. ໃຫ້ກັບນຳບໍ່? ອີກຮູບພາບບັນຍາກາດໜຶ່ງພີ່ນ້ອງນີ້ ເຮົາຈະໄດ້ເຫັນວິຖີຊີວິດຂອງເຮົາ ໄດ້ເຫັນສັດລ້ຽງແບບດັ້ງເດີມທີ່ຍັງ ບໍ່ມີໝ່ອງຖິ້ມຄັບ. ຄວາມວ່າຜູ້ສາວງາມບ້ານນີ້ກໍໄດ້ມາຈາກເພິ່ນນັ້ນລະ ພາເວົ້າ ພາເວົ້າ. ຮະ? ໂອ້ ມີບົກເຊີມັນກໍເປັນຕາຫຼິ້ນແຫຼະ. ອັນນີ້ມີແຕ່ກາງເກງນີ້ແຫຼະ ບໍ່ໄດ້ເອົາບົກເຊີມາ. ອຸ້ຍ ປາ ຕອນຄວາຍກຳລັງຂ້າມນ້ຳເຂົ້າທະເລ. ເອີ ບັນຍາກາດສຸດຍອດ. ມຸມໃດ? ນີ້ນະ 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 ຄັກ. ບຸ້ຍ ເອີຍ ເອີຍ ສຸດຍອດ. ປາດ ຄວາຍກຳລັງຂ້າມນ້ຳ. ອີຫຍັງ? ໂອ້ ຄັກເນາະ. ໂອ້ ພີ່ນ້ອງ ຂົວທີ່ເພິ່ນໃຊ້ໄຕ່ນີ້ເປັນຂົວນ້ອຍໆນີ້ເດ້ ນີ້ ເປັນຂົວໄມ້ນ້ອຍໆ ເພິ່ນເຮັດສານຈາກ ໜ້າຊິແມ່ນໄມ້ໄຜ່ບ້ານເນາະ ມັນເປັນໄມ້ເນື້ອທີ່ວ່າໜາແດ່ ແລ້ວກະອັນນີ້ກະສາມາດໄຕ່ໄດ້ແຕ່ລົດຈັກ ອັນນີ້ບັນທຸກເຄື່ອງໜັກອີ່ຫຍັງບໍ່ໄດ້ເນາະ ເພາະວ່າເປັນໄມ້ ເພິ່ນໃຊ້ໄມ້ກົມໄມ້ຫຍັງທຳມະດາປະມານນີ້. ນີ້ ວິຖີຊີວິດຂອງເຂົາເຈົ້າຍາມນີ້ກໍນີ້ແຫຼະ ດັ່ງທີ່ເຫັນນຳກັນນີ້ທ່ານຜູ້ຊົມ ປະຊາຊົນທັງສອງຟາກຝັ່ງນີ້ ທາງບ້ານນາທານແດ່ ບ້ານນາຮີແດ່ເນາະ ແຕ່ວ່າບ້ານນາຮີນີ້ກໍຈະໄກໜ້ອຍໜຶ່ງ ເພາະວ່າໄລຍະທາງອອກມາແຕ່ບ້ານພຸ້ນມາຫານ້ຳເຊນີ້ກໍຕົກຢູ່ປະມານ 3 ກິໂລແມັດເນາະ ເພື່ອຈະມາຊັກເຄື່ອງ ແຕ່ກໍຈຳເປັນຕ້ອງໄດ້ອອກມາ ເພາະວ່າທາງບ້ານ ໃນບ້ານຈະມີແຕ່ນ້ຳສ້າງ ພໍແຕ່ຊົມໃຊ້ ຫຼືວ່າພໍແຕ່ກິນ ອາບນີ້ກໍບໍ່ປານໃດ ແຕ່ຫຼັກໆ ຈຸດຫຼັກໆເລີຍກໍພີ້ລະ ຕ້ອງໄດ້ລົງມາອາບນ້ຳຢູ່ສາຍນ້ຳເຊບັ້ງໄຟພີ່ນ້ອງ ທີ່ໄຫຼມາແຕ່ບົວລະພາ ແລ້ວກໍຍອດມັນແທ້ໆກໍພຸ້ນແຫຼະ ແຕ່ຫວຽດນາມພຸ້ນແຫຼະພີ່ນ້ອງ ໄຫຼທອດລອດນ້ຳຖ້ຳເຊບັ້ງໄຟຫຍັງຕ່າງໆ. ໂອ້ ຍາຍເພິ່ນນີ້ຄືມາລຸຍຂ້າມນີ້ເລີຍນີ້ ເພິ່ນຊິໄປຫາງົວຫາຄວາຍກໍບໍ່ຈັກເນາະ. ນີ້ແຫຼະ ບັນຍາກາດສົດໆ ໂອ້ ຄັກອີ່ຫຼີພຸ້ນ ສຸດຍອດຂອງແທ້ ເອົາລົດໄຖຂ້າມເລີຍ ບາດ ມັນກໍຄັກເທົ່ານັ້ນແລ້ວ. ເອົາແລ້ວລະບໍ່? ຊິກັບແລ້ວບໍ່? ສາວວ່າມີແຟນແລ້ວບໍ່? ມີແລ້ວວ່າຊັ້ນ. ມີແລ້ວບໍ່? ບໍ່ຖາມແລ້ວ ບໍ່ຖາມວ່າມີແຟນແລ້ວ. ໂອ້ ມາຊັກເຄື່ອງ. ໂອ້ ຂອບໃຈເດີ. ໂອ້ ຊື້ຢູ່ໃສນີ້ຫາ? ຊື້ຢູ່ທາງມາ. ໂອ້ ຢູ່ຮ້ານນອກນະບໍ່? ແມ່ນ. ໂອ້ ຊື້ຮ້ານເຮົາຊື້ນັ້ນໄດ້ນີ້ນະ. ອັນນີ້ເອີ້ນວ່ານ້ຳອ້ອຍ. ຕຸກເທົ່າໃດນີ້ໝົດນີ້? ຕຸກເທົ່າໃດນີ້? 15,000 ບໍ່ນີ້? ໂອ້ 15,000 ແມ່ນບໍ່? ເອີຍ 15,000 15,000 ກີບ. ໂອ້ 15,000 ກີບ ພໍຊື້ຕົວະ ເຕັມຕຸກໜຶ່ງເນາະ. ແລ້ວລະບໍ່ນີ້ຫາ? ໂອ້ ຊັກເຄື່ອງແລ້ວລະ? ໂດຍ ຊັກ. ອາບນ້ຳແລ້ວເນາະບັດນີ້ເນາະ. ຄັນມາຂະໜາດນີ້ຕ້ອງໄດ້ອາບນ້ຳກ່ອນບໍ່ ຈັ່ງເມືອແມ່ນບໍ່? ແມ່ນ. ຈັ່ງເຂົ້າເມືອ. ຢູ່ບ້ານນີ້ບໍ່? ນາຮີນີ້ບໍ່? ໂດຍ. ໂອ້ ບ້ານບ່ອນອ້າຍເຂົ້າໄປມາກີ້ນີ້. ແຕ່ລະມື້ຕ້ອງໄດ້ມາອາບນ້ຳຢູ່ພີ້ບໍ່? ບໍ່ ອາບຢູ່ເຮືອນ. ອາບຢູ່ເຮືອນ. ໂອ້ ອອກມາຊັກເຄື່ອງແລ້ວກໍອາບເລີຍ. ເອີ ອອກມາຊັກເຄື່ອງແລ້ວອາບເລີຍ. ບ້ານນາຮີນີ້ເປັນຊົນເຜົ່າອີ່ຫຍັງ? ຮູ້ບໍ່ ຊົນເຜົ່າຫຍັງ? ບໍ່ຮູ້ເລີຍ. ບໍ່ຮູ້. ເອົ້າ ແຕ່ມີວັດເນາະ ມີວັດມີຫຍັງຄືກັນເນາະ. ຢ້ານວ່າຢາກຮູ້ແບບຊົນເຜົ່າແບບເມີຍບໍ່ ອີ່ສັງກະເລິງບໍ່ ອີ່ສັງປະມານນີ້ຫັ້ນນະ. ຮູ້ບໍ່? ຖ້າເຈົ້າຮູ້ບໍ່? ບໍ່ຮູ້. ບໍ່ຮູ້ຊົນເຜົ່າຕົວເອງ. ຮຽນໜັງສືຢູ່ບໍ່? ຮຽນ. ຫ້ອງໃດລະ? ຮຽນ ປ.5. ຮຽນ ປ.5. ໂອ້ຍ ບໍ່ໄດ້ຮຽນ ມ. ບໍ່ໄດ້ຮຽນ ມ. ໂອ້ ຮຽນຈົບ ປ.5 ແລ້ວ. ໂອ້ ຄັນຮຽນຫ້ອງໃດລະດຽວນີ້? ຄັນຮຽນນີ້ກໍໜ້າຈະຈົບ ມ.7 ແຫຼະ. ໂອ້ ຈົບ ມ.7 ແລ້ວເນາະ. ໂອ້ ຊື່ຫຍັງເຈົ້າ? ຊື່ຫຼ້າ. ຊື່ຫຼ້າ. ເປັນລູກສາວຫຼ້າບໍ່ ຈັ່ງຊື່ຫຼ້າ? ລູກສາວກົກ. ລູກສາວກົກ ແຕ່ຊື່ຫຼ້າ. ໂອ້ ອີຫຼ້າອີຫຼອຍເຂົາຮັກເຂົາແພງນີ້ເນາະ. ຄຳວ່າຫຼ້າວ່າລອຍແລ້ວແມ່ນຮັກແພງສຸດແລ້ວພີ່ນ້ອງເອີຍ. ອາຍຸຈັກປີລະ? 19. 19 ປີ. ໂອ້ 19 ແລ້ວກໍ 20 ເດ້ເນາະ. ຢອກ. ແຕ່ລະມື້ເຮັດວຽກຫຍັງຢູ່ບ້ານ? ກົນມັນ. ໂອ້ ກົນມັນ ເຮັດສວນມັນຄືກັນ. ເຮັດມັນແຫ້ງບໍ່? ແມ່ນ. ເອົາໄປຂາຍຢູ່ໃສ? ມາຂາຍ. ໂອ້ ນີ້ມາລັກຊື້ຢູ່ນີ້ ມີຄົນມາຊື້ຢູ່ນ້ຳເຊເລີຍ. ໂອ້ ເຮັດມັນແຫ້ງເນາະ ເສດຖະກິດຂອງໝູ່ບ້ານ. ໄດ້ເຮັດໄຮ່ບໍ່? ບໍ່ມີໄຮ່ບໍ່? ມີ. ມີໄຮ່ຄືກັນ. ເຮັດໄຮ່ປູກເຂົ້ານີ້ເດ້. ໂອ້ ເຮັດນາບໍ່ພໍກຸ້ມກິນບໍ່? ນາກໍເຮັດ. ນາກໍເຮັດ ໄຮ່ກໍເຮັດ. ເຮັດຂາຍບໍ່? ເຮັດກິນ. ເຮັດກິນນີ້ແຫຼະ. ແຕ່ວ່ານາມັນບໍ່ໄດ້ຫຼາຍ. ໂອ້ ນາບໍ່ຫຼາຍເນາະ. ນາບໍ່ຫຼາຍ ເພິ່ນກໍເລີຍຕ້ອງໄດ້ເຮັດໄຮ່ເພີ່ມ. ບ້ານເພິ່ນເປັນໝູ່ບ້ານກາງຫຸບເຂົາເລີຍພີ່ນ້ອງເອີຍ. ຢູ່ບ້ານນັ້ນຕັ້ງແຕ່ນ້ອຍເລີຍແຫຼະເນາະ. ບັດຮຽນນີ້ ສົມມຸດວ່າຄືບ້ານນັ້ນນີ້ ມີໂຮງຮຽນຢູ່ໃນບ້ານເລີຍບໍ່ ຫຼືວ່າອອກມາຮຽນຢູ່ບ້ານນາທານພີ້? ຮຽນ ມ. ແລ້ວອອກມາຮຽນຢູ່ນອກ. ໂອ້ ແຕ່ວ່າມີປະຖົມເນາະ ແຕ່ ປ.1 ຮອດ ປ.5 ແລ້ວແມ່ນຢູ່ໃນພຸ້ນ. ໂອ້ ຄັນຮຽນ ມ. ແລ້ວອອກມາຮຽນຢູ່ພີ້ພີ່ນ້ອງເອີຍ. ໄປທາງໃດ? ຄັກເດ້ພີ່ນ້ອງ ວິຖີຊີວິດ. ບ້ານເຈົ້າເຮັດນາແຊງບໍ່? ຄືເຫັນອັນນັ້ນຢູ່ໃນນັ້ນ. ບ້ານນາທານ. ຈັກ. ໂອ້ ດູດຂຶ້ນໄປບ້ານນາທານພຸ້ນ. ບ້ານເຈົ້າລະບໍ່ໄດ້ເຮັດນາແຊງ ບໍ່ມີຄອງນ້ຳເນາະ. ໂອ້ ບໍ່ມີຄອງນ້ຳ ຄັນມີຄອງນ້ຳກໍຄືຊິເຮັດນຳກັນແມ່ນບໍ່? ຄົວບ້ານນີ້ນີ້ ຊາວບ້ານ ບ້ານເຈົ້າເອງບໍ່ເປັນຜູ້ເຮັດ? ແມ່ນ. ໂອ້ ບໍ່ແມ່ນບໍ່ນາທານນີ້? ແຕ່ວ່າບັດໄຕ່ໄປໄຕ່ມາເດ້ຊະ ໃຜກໍໄຕ່ມາໄດ້. ແມ່ນ. ໂອ້ ມີແຕ່ໄທບ້ານ ຖ້າເຈົ້າຢາກມາແລ້ວແມ່ນຖ້າເຈົ້າສ້າງ ພາກັນສ້າງ. ບັດສົມມຸດຍາມຝົນນີ້ໄຕ່ໄດ້ບໍ່ນີ້? ຍາມຝົນມັນກໍໄຫຼໄດ້ນະ. ໄຫຼໜີບໍ່? ແມ່ນ. ໂອ້ ຍາມຝົນແລ້ວແມ່ນໄຫຼໜີໝົດ. ບັດນີ້ເຮົາເຮັດແນວໃດຍາມຝົນນີ້? ສົມມຸດວ່າຢາກອອກມາ. ເຮືອຂ້າມ. ໂອ້ ໃຊ້ເຮືອຈັກຂ້າມ. ແມ່ນ. ເຮືອຫາງຍາວນີ້ບໍ່ ຫຼືວ່າເຮືອບັກເຮົາເຮັດໃຫຍ່ໆນັ້ນ? ເຮືອບັກ. ເຮືອບັກເນາະ. ໂອ້ ຢູ່ໃນບ້ານມີລົດໃຫຍ່ບໍ່? ບໍ່ມີ. ໂອ້ ຢ້ານວ່າສົມມຸດວ່າຍາມຝົນແລ້ວນ້ຳມັນຂຶ້ນແລ້ວ ຈັກຊິໄປຈັ່ງໃດຫັ້ນນະ. ໂອ້ ແຕ່ວ່າບໍ່ມີເນາະ ມີແຕ່ລົດໄຖເນາະ. ລົດໄຖກໍໄດ້ອອກມາບໍ່ ຄັນຍາມຝົນນີ້? ບໍ່ຄ່ອຍໄດ້ອອກ. ບໍ່ຄ່ອຍໄດ້ອອກເນາະ. ມີແຕ່ລົດຈັກ. ມີແຕ່ລົດຈັກ. ຄັນເຈັບໄຂ້ໄດ້ປ່ວຍເຮັດຈັ່ງໃດ? ຂີ່ລົດຈັກອອກມາ. ໄປ. ແລ້ວກໍເອົາໃສ່ເຮືອເນາະ. ໂອ້ ນີ້ ໂອ້ ສາຍຕູດອີກເນາະ. ເສື້ອເຮັດເອງບໍ່ນະ? ໂອ້ ສັ່ງ. ໂອ້ ສັ່ງເອົາ. ໄວລຸ້ນຂົນສາຍຕູດ. ໂອ້ໂຫ ນີ້ເນາະ ເພິ່ນສັ່ງເອົາເລີຍ ອອກແບບເອງເລີຍເນາະ ສາວຫຼ້າເນາະ. ຂອບໃຈເດີສາວຫຼ້າເດີ. ເພິ່ນມາຊັກເຄື່ອງກັບໝູ່ເພິ່ນເນາະ. ນີ້ ຊັກເຄື່ອງຂອງແລ້ວ ຈັກໜ້ອຍກໍເພິ່ນຊິອາບນ້ຳ ເພິ່ນວ່າ ອາບນ້ຳແລ້ວກໍເຂົ້າເມືອເນາະ. ນີ້ ວິຖີຊີວິດບ້ານເພິ່ນເປັນຕາມ່ວນອີ່ຫຼີເດ້ພີ່ນ້ອງເອີຍ. ເຮົາມາເບິ່ງຕາເວັນໃກ້ຈະຕົກດິນເນາະ. ຂອບໃຈເດີທີ່ໃຫ້ສຳພາດ. ມີສັດລ້ຽງງົວຄວາຍ. ນີ້ ເຮົາຈະເຫັນວິຖີຊີວິດຂອງຊາວບ້ານທັງສອງຟາກຝັ່ງ ພີ່ນ້ອງເອີຍ ທີ່ລົງມາໃຊ້ນ້ຳຈາກທຳມະຊາດ ກໍບໍ່ຕ່າງຫຍັງຄືທາງເມືອງນອງພີ່ນ້ອງ. ທາງເມືອງນອງນີ້ກໍຈະເປັນລັກສະນະແບບວ່າອາໄສປູກບ້ານ ຫຼືວ່າປູກເຮືອນປູກຊານຕາມລ່ອງແມ່ນ້ຳສາຍເຊລະນອງ. ແຕ່ເຮົາມາເບິ່ງທາງພີ້ກໍຄືກັນເນາະ ເຂົາເຈົ້າກໍຈະອາໄສແມ່ນ້ຳເຊນີ້ຄືກັນ. ເຊໝາຍຄວາມວ່າກວ້າງເນາະ ເປັນແມ່ນ້ຳທີ່ວ່າກວ້າງ ທີ່ຫຼໍ່ລ້ຽງວິຖີຊີວິດຂອງຊາວບ້ານທັງສອງຟາກຝັ່ງ ກໍຄືນີ້ແຫຼະ ທາງເມືອງບົວລະພາແດ່ເນາະ ກໍອາໄສແມ່ນ້ຳແຫຼ່ງນີ້ເນາະ ໄຫຼຕໍ່ລົງມາໃສ່ນີ້ເນາະ ເມືອງຍົມມະລາດ ເມືອງມະຫາໄຊ ຫຍັງຕ່າງໆ ກໍອີງຕາມທີ່ມີແມ່ນ້ຳສາຍນີ້ໄຫຼຜ່ານ ເຂົາເຈົ້າກໍຈະພາກັນມາອາບນ້ຳເນາະ ຊັກເຄື່ອງ ຫຼືວ່າເອົານ້ຳຈາກແຫຼ່ງນ້ຳນີ້ຂຶ້ນໄປຢູ່ໄປກິນ. ນີ້ແມ່ນອີງຕາມນີ້ເນາະ. ເປັນໃດ ເຢັນບໍ່ຫຳ? ຄັກບໍ່ອາບນ້ຳນະ? ມາອາບທຸກມື້ບໍ່? ຮະ? ມາອາບທຸກມື້ບໍ່ຢູ່ພີ້? ບໍ່ໄດ້ອາບທຸກມື້ເນາະ. ໂອ້ໂຫ ມາແຕ່ວຽກແຕ່ງານຍ່າງລົງມາອາບນ້ຳທາງນີ້ເນາະ. ຄັກອີ່ຫຼີບັນຍາກາດເນາະ. ອັນນີ້ແມ່ນທາງລົດໃຫຍ່ໄປບໍ່ອ້າຍ? ແມ່ນແລ້ວ. ໂອ້ ລົດໃຫຍ່ລະໄປນີ້. ນີ້ຂີ້ຫີນນີ້ຂົນມາໃສ່ເອງບໍ່? ແບບເຂົາເຈົ້າຢາກໄປຊື້ເຄື່ອງຂອງຫຍັງຕ່າງໆ ກໍຂີ່ຕາມນີ້ແຫຼະເນາະ. ແມ່ນໆໆ. ຍາມໜ້າຝົນເດ້ສະ? ໂອ້ ໜ້າຝົນມັນກໍໄປບໍ່ໄດ້ແລ້ວ. ໄປບໍ່ໄດ້ບໍ່? ໄປບັກ. ຂີ່ບັກບໍ່? ໂອ້ ມີບັກເນາະ ຕ້ອງໄດ້ຈ້າງເລີຍເນາະ. ບັກເປັນບັກຂອງບ້ານໃດ? ບ້ານພຸ້ນ ບ້ານພີ້? ບ້ານແຖວນັ້ນນະ ບັກ. ໂອ້ ນາເທັງນັ້ນເດ້. ສົມມຸດວ່າ ຄືມີແຕ່ບ້ານເຮົາບ້ານດຽວເນາະ. ແມ່ນແຫຼະ. ຢູ່ທາງໃນເພິ່ນຢາກອອກມາ ມາຊື້ເຄື່ອງຂອງໄປຂາຍເນາະ. ແມ່ນແຫຼະ. ຍາມແລ້ງກັບຍາມຝົນຕົວໃດລຳບາກ? ໂອ້ ຍາມຝົນລຳບາກແຮງ. ຍາມຝົນລຳບາກກວ່າເນາະ. ເນື່ອງຈາກວ່າການສັນຈອນໄປມາມັນຕ້ອງໄດ້ຂ້າມເຊ ມັນບໍ່ມີຂົວເນາະ. ແມ່ນແຫຼະ. ແຕ່ອັນນີ້ແມ່ນເຮັດຊົມໃຊ້ຍາມອັນໜ້າແລ້ງນີ້ເນາະ ນີ້ເນາະ ອາໄສລົດຈັກໄປນີ້ເນາະ. ໄປສະບາຍ. ວ່ອງໄວແດ່ ໄປຊື້ເຄື່ອງຂອງເນາະ ໄປໂຮງໝໍ ໂຮງໝໍ ເນາະ ໄປໂຮງໝໍ ໂຮງໝໍລະໄປໄວ. ສ່ວນຫຼາຍນີ້ແມ່ນ ຄັນບ້ານເຈົ້າທາງນີ້ນີ້ແມ່ນນີ້ແຫຼະເນາະ ຍານພາຫະນະນຳໃຊ້ນີ້ ລົດໄຖນີ້ເນາະ. ແມ່ນແຫຼະ. ລົດແຕັກໆນີ້ແຫຼະພີ່ນ້ອງເອີຍ. ລົດໄຖ. ນາຕະພັກນີ້ລະ. ອັນນີ້ມາແຕ່ໃສນີ້? ອີຫຍັງອັນນີ້? ໂອ້ ແກ່ມັນຕົ້ນ ອັນນີ້ດິນຊາຍ ອັນນີ້. ໂອ້ ຕີນເສົາ. ເອົ້າ ເອົາມາແຕ່ໃສດິນຊາຍ? ຊື້ບໍ່? ບໍ່ແລ້ວ ໄປເອົາຜັກ. ໂອ້ ຜູ້ພີ່ນ້ອງເອີຍ ຜູ້ ໄປຊື້ໄດ໋ ຜູ້ ນີ້ແຫຼະຕະຫຼາດເພິ່ນພີ່ນ້ອງເອີຍ ສວນເອົາເລີຍ ຢາກໄດ້ສ່ຳໃດ ຄະແນນແຕ່ວ່າດຸ ຄະແນນແຕ່ວ່າໝັ່ນ ຜູ້ ຢູ່ທາງດ້ານເທິງຜູ້. ຊາຍນີ້ເປັນຊາຍທີ່ວ່າບໍ່ໄດ້ແກມຕົມເນາະ ຊາຍສະອາດເລີຍແມ່ນບໍ່ນີ້ຮະ? ບໍ່ໄດ້ແກມຕົມ. ໂອ້ ຄັກແຫຼະພີ່ນ້ອງເອີຍ ອັນນີ້ເອົາໄປເຮັດເທຕີນເສົາ ເອົາໄປເຮັດເຮືອນເນາະ. ແມ່ນແຫຼະ. ໂອ້ ຄັກແຫຼະພີ່ນ້ອງ ບໍ່ຕ້ອງໄປຊື້ ມີແຕ່ເຮົາມາເອົາຢູ່ນີ້ເລີຍ ໃກ້ໆນີ້ເລີຍ ມາແຕ່ໄຮ່ແຕ່ນາແຕ່ສວນ ແລ້ວກໍມາສວນເອົາ ແລ້ວກໍເອົາເມືອໄດ້ມື້ນີ້ໄດ໋. ໂອ້ ຄັກແຫຼະ ຄັກແຫຼະພີ່ນ້ອງເອີຍ ນີ້ໄດ້ວິຖີຊີວິດຂອງເຂົາເຈົ້າ ອາບນ້ຳຢູ່ນີ້ກໍແລ້ວເລີຍແຫຼະເນາະ. ມື້ແລງເນາະ. ອາບນ້ຳກໍແລ້ວເລີຍລະ. ຊົນເຜົ່າອີ່ພໍ່ທາງໃນ ຊົນເຜົ່າອີຫຍັງ? ຊົນເຜົ່າທາງໃນ ກະເລິງ. ກະເລິງບໍ່? ແມ່ນແຫຼະ. ໂອ້ ຊົນເຜົ່າກະເລິງ ຖາມເດັກນ້ອຍເຂົາເຈົ້າບໍ່ຮູ້ທາງດ້ານລຸ່ມນະ ຖາມວ່າຊົນເຜົ່າອີຫຍັງນີ້ວ່າ ບໍ່ຈັກ ຊົນເຜົ່າລະຂ້ອຍເອງ ບໍ່ຮູ້ເນາະ ທີ່ຈິງຊົນເຜົ່າກະເລິງເນາະ. ແມ່ນ ຊົນເຜົ່າກະເລິງ. ຊົນເຜົ່າກະເລິງ ບ້ານນີ້ແຕ່ປູ່ແຕ່ຍ່າຫັ້ນບໍ່? ໂດຍ ແມ່ນແຫຼະ. ໂອ້ ປູ່ສັງກະສາ ຍ່າສັງກະສີພຸ້ນແຫຼະ ພາປຸກບ້ານຖິ່ນຖານມານະເນາະ. ແມ່ນແຫຼະ ແມ່ນແຫຼະ. ໂອ້ ບ້ານແຕ່ເກົ່າແຕ່ກ່ອນມີຈັກຫຼັງຄາຢູ່ທາງໃນ? ໂອ້ ກໍບໍ່ຮູ້ຈັກແລ້ວ ຫຼັງຄາ ເພິ່ນເວົ້າເຈັດຫຼັງຄາເຮືອນ. ໂອ້ ແຕ່ກ່ອນນັ້ນໃດ໋. ແມ່ນ. ອົບພະຍົບມາແຕ່ໃສແຕ່ກ່ອນ? ອົບພະຍົບມາແຕ່ເສິກ. ແຕ່ເສິກສົງຄາມ. ເອີ ເສິກສົງຄາມ. ໂອ້ ແຕ່ສະໄໝເສິກສົງຄາມແລ້ວປົບມາຢູ່ນັ້ນ. ປົບມາຢູ່ຫັ້ນ ລີ້ຍົນລີ້ນັ້ນ. ອັນພະທາດເກດແກ້ວນັ້ນ ມີມາຕັ້ງແຕ່ ມີມາຕັ້ງແຕ່ເພິ່ນຕັ້ງບ້ານ. ຕັ້ງບ້ານນະມີເລີຍ. ແມ່ນລະ. ໂອ້ ແມ່ນໃຜເປັນຜູ້ສ້າງ ຮູ້ຢູ່ບໍ່ເຈົ້າກະ? ຍາພໍ່ທັບເກດ. ໂອ້ ຍາພໍ່ເກດແກ້ວນັ້ນ. ແມ່ນລະ. ເປັນຜູ້ມາສ້າງຢູ່ນັ້ນ. ເອີ. ໂອ້ ເພິ່ນເປັນຜູ້ຕັ້ງຢູ່ນັ້ນ ແລ້ວນຳພາປະຊາຊົນພາຍໃນບ້ານນະເປັນຜູ້ສ້າງວັດນະຂຶ້ນມາ. ແມ່ນລະ. ຫຼືວ່າສ້າງອັນພະທາດນະຂຶ້ນມາເນາະ. ພະທາດນະຂຶ້ນມາ ແມ່ນລະ. ໂອ້ ນີ້ພີ່ນ້ອງ ໄດ້ຍິນຂ່າວວ່າມັນເປັນພະທາດສັກສິດນະນະ. ຄູ່ບ້ານຄູ່ເມືອງພີ່ນ້ອງເອີຍ ແຕ່ວ່າເສຍດາຍບໍ່ມີຍາຄູເນາະ. ແມ່ນແຫຼະ ບໍ່ມີ. ເຂົ້າໄປເບິ່ງບໍ່ມີຍາຄູພີ່ນ້ອງເອີຍ. ບ້ານ ໂອ້ ເພິ່ນກໍຫາບ່ອນຄັກເນາະ ຢູ່ແຕ່ໃນພຸ້ນກໍມີພູຜາອ້ອມຮອບເລີຍ ແລ້ວກໍມີທົ່ງນາ ບ້ານຕັ້ງຈະກຶກຢູ່ເຄິ່ງກາງເລີຍ. ໂອ້ ມີກະໄມ້ເຮືອນ ກະໄມ້ແຕ່ເຮືອນຫຼັງແປ້ນໝົດ ງາມໆ ແບບຍ້ອນຍຸກແຮງອີ່ຫຼີເດ້ ທາງນັ້ນເດ້. ທຳມະຊາດ. ທຳມະຊາດຄັກເນາະ. ຄັນຍາມງາມນີ້ຄືຊິແມ່ນຍາມໜ້າຝົນເນາະ. ແມ່ນ. ຄືຊິງາມຄັກເນາະ ໜ້າຝົນເນາະ. ເອີ. ໂອ້ ຜູ້ພີ່ນ້ອງ ອີຫຍັງ ເຊັນເຊີເອົາ ເອົາອີຫຍັງອັນນີ້? ຊາຍ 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 ຊາຍບໍ່? ບໍ່ ໂອ້ຍ ເຊັນເຊີເອົາເດັກນ້ອຍມັນແກ້ຜ້າ ແຫ້ງເມື່ອຍນິດໜ້ອຍ ເມື່ອຍກໍອາບນ້ຳ ເມື່ອຍກໍເຊົາ. ເຮືອກໍຄັກເນາະ ເຮືອນີ້ກໍຍາວອີ່ຫຼີ ໄມ້ລະ ໄມ້ແຜ່ນດຽວນີ້ຍາວຊື່ຈຶ່ດເລີຍບໍ່? ລຳດຽວເລີຍບໍ່? ບໍ່ໄດ້ຕໍ່ບໍ່? ບໍ່ໄດ້ຕໍ່ເລີຍບໍ່? ໂອ້ ຄັກອີ່ຫຼີໄມ້ເພິ່ນນີ້ເນາະ ລຳຍາວຊື່ຈຶ່ດເລີຍ. ຊິແມ່ນເບິດຕົ້ນເນາະ. ເອີ ໝົດຕົ້ນໝົດລຳເລີຍ. ໂອ້ ຄັກດອກແບບນີ້. ໂອ້ ທັງລົດໄຖເນາະ. ໂອ້ ເອົາມາແກ້ ເອົາລົດໄຖນີ້ມາໂຕ້ງເອົານີ້ເນາະ. ແມ່ນລະ. ແກ້ໃສ່ລົດໄຖຂຶ້ນເມືອ ສະອາດເນາະ ຊາຍນີ້ເນາະ. ອາບນ້ຳຄືຊິຄັກອີ່ຫຼີ ສຸດຍອດເລີຍແລ້ວແບບນີ້. ເຮັດວຽກກໍເຮັດວຽກ ເອົາແຊບ. ຂ້ອຍຢາກລອງເບິ່ງ. ມາ ມາ ມາຮັບຊື້ມັນເດ້ນີ້ເດ້. ມັນ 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 ມັນ. ເອົາລົງເຮືອບໍ່? ເອົາລົງໃສ່ເຮືອຂ້າມໄປ. ໂອ້ ຂັບໄປເລີຍບໍ່ໄດ້ບໍ່? ຢ້ານປຽກ. ໂອ້ ປຽກ ປຽກແລ້ວເຂົາບໍ່ເອົາເດ້ເນາະ. ເອີ ເອີ ເອີ. ນີ້ພີ່ນ້ອງ ເພື່ອຊິໄດ້ເງິນໄດ້ຄຳກີບໜຶ່ງບາດໜຶ່ງບໍ່ທຳມະດາເດ້ເນາະ ຕ້ອງໄດ້ຂົນຂ້າມໃສ່ເຮືອ ແລ້ວກໍເພິ່ນຊິເອົາໃສ່ພຸ້ນລະ ລົດດີໂບໂລທີ່ມາທ່າຢູ່ທາງດ້ານປາກເຊຟາກນັ້ນພີ່ນ້ອງ. ນີ້ ເຮົາໄດ້ມາເຫັນວິຖີຊີວິດຂອງເຂົາເຈົ້າ. ເອົາໝວກ ລືມໝວກ ເພິ່ນລືມໝວກ. ບາຍບາຍ ບາຍບາຍ. ໜາວບໍ່? ໜາວແຮງບໍ່? ໜາວບໍ່? ຮະ? ພຸ້ນ ໄປແລ້ວ ຂຶ້ນແລ້ວ ຂຶ້ນແລ້ວນະ. ໜາວບໍ່ນາງ? ໜາວເນາະ. ບັນຍາກາດຍາມແລງ ຂີ່ລົດໄຖນຳເພິ່ນກ່ອນ. ເຢັບໆໆ ປິດໃສ່ກ້ອງ. ຄັກເນາະ. ໂອ້ຍ ຄັກອີ່ຫຼີ ຄັກອີ່ຫຼີ ບ້ານເຈົ້າເນາະ. ອາບນ້ຳທຸກມື້ບໍ່? ຮະ? ໂອ້ ຄັນພໍ່ມາຂາຍມັນມາຫຍັງລະ ມານຳບໍ່? ເຈົ້າ. ໂອ້ ບັດພໍ່ໝູມາຊື້ມັນເອົາໄປຂາຍ. ໂອ້ ພໍ່ມາຊື້ມັນໄປຂາຍແຕ່ພຸ້ນ ແລ້ວໄດ້ອອກມາອາບນ້ຳນຳ. ກໍຂ້ອຍອອກມານຳຄົນອື່ນ. ໂອ້ ມານຳຄົນອື່ນ. ລັກພໍ່. ເອີ ລັກພໍ່ມາ. ພາໄປເຮັດນາແຊງ. ໂອ້ ພໍ່ເຮັດນາແຊງ. ເອີ ຕາມ່ວນເນາະ ບ້ານເຈົ້າເນາະ. ຄັກເນາະ ອີນາງເນາະ. ຄັກອີ່ຫຼີ. ອັນນີ້ຊິກັບບ້ານເຮົາ. ຊິກັບນາຮີພຸ້ນ ຊິກັບນຳເຈົ້າພຸ້ນແຫຼະ. ໃຫ້ກັບນຳບໍ່? ຮະ? ໃຫ້ກັບນຳເດີ. ແລ້ວເຈົ້າຍ່າງມາສົ່ງຂ້ອຍເດີ. ຮະ? ໂອເຄບໍ່? ແລ້ວຍ່າງມາສົ່ງຂ້ອຍເດີ. ໄດ້ບໍ່? ໂອ້ ອັນນີ້ກຳລັງລໍຖ້າພີ່ນ້ອງເອີຍ ຖ້າລົດໄຖຄັນນັ້ນລົງມາແລ້ວເພິ່ນກໍຈັ່ງຊິໄດ້ຂຶ້ນໄປ. ຄັກແທ້ເນາະ ວິຖີຊີວິດເພິ່ນນີ້. ໂອ້ຍ ໄປຖູມາຜົມເຕັມເລີຍ. ຖູໄປຖູມາຜົມເຕັມເລີຍ. ເອີ ໝາເຈົ້າບໍ່? ໝາໃຜ? ໝາອີນາ. ໂອ້ ໝານາງນາ. ເອີ ມີໝັດອີກ. ເອີ ຮຽນໜັງສືຫຼືບໍ່ເຈົ້າ? ຮຽນຫ້ອງໃດ? ເອົາ ເຈົ້າຄືນ້ອຍ ເຈົ້າຄືຢູ່ ປ.2 ເຈົ້ານ້ອຍ ເຈົ້າກໍຢູ່ ປ.1 ແຫຼະ. ຢູ່ ປ.2 ແລ້ວ. ເອີ ພໍ່ລາວ ເປັນຄູບໍ່? ພໍ່ລາວ ເພິ່ນຂາຍໄວ້ໃຫ້ເພິ່ນເປັນຄູ. ຊື່ຫຍັງພໍ່ເຈົ້າ? ຊື່ວ່າ ຊື່ວ່າ. ເຈົ້າໄດ້ຊື່ຫຍັງ? ຊື່ຢາຢາ. ຢາຢາ. ຂຽນຊື່ຕົວເອງເປັນແລ້ວບໍ່ ຢາຢາ? ເປັນແລ້ວ. ຢາຢາຂຽນແນວໃດ? ມີໂຕຫຍັງແດ່? ເອີ ສະຫຼະອາ ຢາ. ໂອ້ ໂຕ ຢ ໃສ່ສະຫຼະອາເປັນຢາ. ໂອ້ ສະຫຼະອາໄມ້ໂທ ແລ້ວກໍໃສ່ສະຫຼະອາ ໃສ່ໂຕ ຢ ໄມ້ໂທເປັນຢາ. ໂອ້ ຢ ສະຫຼະອາ ໄມ້ໂທເປັນຢາ ເປັນຢາຢາແມ່ນບໍ່? ໂອ້ ນ້ອງຢາຢາເນາະ. ໂອ້ ຮຽນເກັ່ງເນາະ. ອັນນີ້ເດ້ຊື່ຫຍັງ? ຊື່ນາງ. ນາ ນາ ຊື່ນາ. ໂອ້ ຜູ້ນັ້ນເດ້? ນາ ນາ. ອັນນີ້ເດ້? ສາ ສາບໍ່ນະ? ໂອ້ ອັນນັ້ນເດ້? ອັນນີ້ເປັນເອື້ອຍພີ່ນ້ອງ. ໂອ້ ເອື້ອຍນ້ອງ. ໂອ້ ເປັນພີ່ນ້ອງດຽວ. ໜາວ ໜາວ ໜາວ. ໄປນຳໝານີ້ກໍໄດ້. ເອົາ ຂອບໃຈເດີນາງເດີ. ບາຍບາຍ ບາຍບາຍ. ມື້ໜ້າມາຢາມໃໝ່ເດີ. ເປັນຕາຊັງແທ້ເນາະພີ່ນ້ອງເນາະ. ໄດ້ຍູ້ບໍ່ນີ້ຫາ? ໄດ້ຍູ້ລົດໄຖບໍ່? ຢ້ານມັນບໍ່ຂຶ້ນ. ໂອ້ ຢ້ານບໍ່ຂຶ້ນ ຕ້ອງໄດ້ຍູ້. ເອົາ ເຊັດ ເຊັດ ເຊັດ. ລົດບໍ່ລອຍບໍ່ໄດ້. ມາຂາຍມັນເນາະ. ເຈົ້າມາຂາຍມັນບໍ່? ໂອ້ ຜູ້ຊາຍມາກໍ່ເຮືອນ. ມາເບິ່ງອີກຮູບພາບບັນຍາກາດໜຶ່ງພີ່ນ້ອງນີ້ ເຮົາຈະໄດ້ເຫັນວິຖີຊີວິດຂອງສັດລ້ຽງເພິ່ນເນາະພີ່ນ້ອງ ທີ່ກຳລັງຍ່າງຂ້າມເມືອຫາຄອກຫາແຫຼ່ງພຸ້ນ. ເຄີຍເຫັນບໍ່? ເຂົາຂອງງົວ ເຂົາຂອງຄວາຍ. ອັນນີ້ເປັນຄວາຍນະ ແຕ່ວ່າເປັນເຂົາຄວາຍທີ່ວ່າຄວາຍຕູ້ນະ ມັນທົບລົງພີ່ນ້ອງ. ບໍ່ຕຸກກໍບໍ່ເຄີຍເຫັນໄດ້ແຫຼະ. ນີ້ ອັນນີ້ເຮົາໄດ້ເຫັນສັດລ້ຽງແບບດັ້ງເດີມທີ່ຍັງຄົງໃຫ້ທ່ານຜູ້ຊົມໄດ້ເຫັນຢູ່ ທີ່ເຂົາເຈົ້າຍັງປ່ອຍມັນໄປກິນ ຫາຢູ່ຫາກິນຕາມທຳມະຊາດ. ຕອນແລງໆມາ ມັນກໍເລີ່ມຈະທະຍອຍແລ້ວນີ້ ທະຍອຍກັບເມືອບ້ານ ໂດຍທີ່ວ່າຍ່າງຂ້າມນ້ຳສາຍນີ້ແຫຼະ ແມ່ນ້ຳເຊ ທ່ານຜູ້ຊົມເນາະ ຄືເປັນແມ່ນ້ຳສາຍເຊບັ້ງໄຟ. ຄືຊິແມ່ນຄວາຍຟາກນັ້ນ ກໍຄືຄວາຍຂອງຊາວບ້ານນາຮີ. ໂອ້ ທຳມະຊາດບັນຍາກາດຍາມແລງໆ ພີ່ນ້ອງເນາະ ທີ່ພໍ່ຕຸກ ແລະ ທີມງານເອົາ ເກັບເອົາຮູບພາບບັນຍາກາດມາຝາກມາຕ້ອນພໍ່ແມ່ພີ່ນ້ອງ ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ນີ້ເປັນຄວາຍດຳພີ່ນ້ອງເອີຍ, ອັນນີ້ເອີ້ນວ່າຄວາຍດຳ ຄວາຍດຳຄວາຍດອນເນາະ, ມັນຢາກຊົນເດ້ພີ່ນ້ອງເອີຍ. ອ້າວ ເປັນຈັ່ງໃດຄັບອາຈານ? ບັນຍາກາດດີຄັບ. ຮະ? ບໍ່ມີໝ່ອງຖິ້ມຄັບ. ໂອ້ ສຸດຍອດແຮງ ສຸດຍອດບັນຍາກາດບ້ານນາຮີ. ຄັກບໍ່? ສຸດຍອດຄັບ ສຸດຍອດ. ມັນເປັນໝູ່ບ້ານຢູ່ພາຍໃຕ້ຫຸບເຂົາລ້ອມຮອບ ສວຍງາມມາກ ສວຍງາມ ສົມແລ້ວທີ່ເພິ່ນບອກວ່າເປັນໝູ່ບ້ານລັບແລ ນະຄັບ ເປັນໝູ່ບ້ານລັບແລ ເປັນໝູ່ບ້ານທີ່ຍາກທີ່ຄົນຈະເຂົ້າໄປເຖິງ ໂດຍສະເພາະໜ້ານ້ຳຫຼາກນະຄັບ ເພາະວ່າໜ້ານ້ຳຫຼາກນີ້ ໄດ້ຍິນພີ່ນ້ອງເພິ່ນວ່າໃຊ້ເຮືອຢ່າງດຽວເລີຍ ໃຊ້ລົດບໍ່ສາມາດຂ້າມໄດ້ນະຄັບ. ໂອ້ ສຸດຍອດຄັບ ສຸດຍອດ ບໍ່ຮູ້ຊິອະທິບາຍຈັ່ງໃດຄັບ ອະທິບາຍບໍ່ຖືກ. ຄຳວ່າສຸດຍອດແລ້ວກໍຖືວ່າໝົດແລ້ວ ຄັບ ໝົດເທົ່ານັ້ນເລີຍຄັບ ສຸດເທົ່ານັ້ນແລ້ວ ໃບອ່ອນແລ້ວ. ແມ່ນລະຄັບ ພຸ້ນ ເບິ່ງເອົາພຸ້ນ ພຸ້ນ ພຸ້ນ ພັນລະຍາ ໂອ້ ບໍ່ທຳມະດາ ລຸຍເລີຍແມ່ນບໍ່? ລຸຍເລີຍ ຂອງແທ້. ຜູ້ຈັດການເພິ່ນ. ເປັນຈັ່ງໃດອາຈານ? ເອົາແລ້ວບໍ່? ອາຈານໄດ້ນີ້ກໍໄດ້. ກະ ບັນຍາກາດບ້ານນາຮີ ບັນຍາກາດ ເຄີຍມາເທື່ອແລກແມ່ນບໍ່ນີ້? ຄັ້ງແລກເລີຍ ເທື່ອແລກເລີຍ ມາເກັບບັນຍາກາດ ບໍ່ເຄີຍມາຈັກເທື່ອນີ້. ນີ້ນ້ຳຫຍັງ? ເຊບັ້ງໄຟ ເຊບັ້ງໄຟໄຫຼມາຈາກພຸ້ນລະ. ໂອ້ ໂອ້ ເອົາ ລົດກໍຊິໄຫຼມາໃສ່ລະບັດນີ້ ຊິໄຫຼມາໃສ່. ເອົາ ບັນຍາກາດຄັກບໍ່? ບັນຍາກາດຄັກ ບັນຍາກາດຄັກ. ບ້ານນາຮີນີ້ເປັນບ້ານທີ່ມີພູເຂົາລ້ອມຮອບ ຜູ້ສາວງາມ. ສາວງາມບໍ່? ບ້ານນາຮີ ບ້ານນາທ່ານ ຜູ້ສາວງາມ. ບໍ່ເຊື່ອຖາມບ່າວນາຍໂລດ. ແມ່ນບໍ່ບ່າວນາຍ? ສືບໄປເບິດແລ້ວລະ. ຮະ? ແມ່ນບໍ່ ຜູ້ສາວ ຜູ້ສາວງາມອີ່ຫຼີບໍ່? ຂ້ອຍມາກໍບໍ່ເຫັນຈັກຄົນ. ນາຮີກັບນາທ່ານເດີ. ເຂົາເຈົ້າຕົວະຂ້ອຍໄດ້ນີ້ໃດ໋. ຄວາມວ່າຜູ້ສາວງາມບ້ານນີ້ກໍໄດ້ມາຈາກເພິ່ນນັ້ນລະ ພາເວົ້າ. ພາເວົ້າ. ເຂົ້າໄປ ເຂົ້າໄປສາວບ້ານນາຮີ ເຫັນບໍ່? ເຫັນຢູ່ ເຂົາມາອາບນ້ຳນີ້ ສາມສີ່ຄົນ. ກໍນັ້ນແຫຼະ. ອັນນັ້ນບໍ່? ແກັງດຽວກັນນັ້ນແຫຼະ. ອໍ ແກັງດຽວກັນເລີຍເນາະ. ແກັງດຽວກັນນັ້ນແຫຼະ ຢູ່ໃນຫັ້ນ ນ້ອງລາ ນ້ອງຫຍັງນັ້ນແຫຼະ ຈັກເນາະ. ມື້ນີ້ເຮົາກັບທີມງານກະເມື່ອຍກັນມາເບິດມື້ແລ້ວ. ແຕ່ອາດຈະບໍ່ເຫັນທີມງານບ້ານນາກັບຕຸກເນາະ ເພາະວ່າເມື່ອຍມາຕັ້ງແຕ່ມື້ວານ. ແມ່ນລະ. ເຮົາແທ້ເຮົາກໍມາໃສ່ກັນ ກັນຕໍ່ເນາະ. ໂອ້ ໃສ່ຫຼາຍຄລິບ ທ່ຽງຮອດນີ້ເລີຍ ຕອນນີ້ເລີຍ 6 ຊົ່ວໂມງເຕັມໆເລີຍ. ບໍ່ເປັນຫຍັງ ບ້ານນາຮີ ງາມ ງາມ ບັນຍາກາດດີ. ຖ້າຢາກໃຫ້ງາມກວ່ານີ້ຕ້ອງມາໜ້າຝົນນະ. ມາໜ້າຝົນເນາະ. ເຫັນຕົ້ນໄມ້ ເຫັນເຂົາປູກເຂົ້າ ງາມ ງາມ. ເອົາ ໂອເຄ ຂອບໃຈຫຼາຍໆ. ໂອເຄ ໂອເຄ ສະບາຍດີ ສະບາຍດີ. ໂອເຄ ມື້ນີ້ເຮົາໜ້າຈະນອນຍົມມະລາດຄືນໜຶ່ງແຫຼະ. ນອນອີກຄືນໜຶ່ງບໍ່? ຕີລັງກາສັບປະລົກຍົກສາມປາກ. ອ້າວ ທີມງານເຮົາກໍຖືວ່າຂາດຊ່ວງກັນໄປ ບໍ່ໄດ້ຢູ່ໃນຄລິບກັນປະມານສອງສາມຄລິບບໍ່ ເນື່ອງຈາກວ່າເມື່ອຍແຮງ. ບ່າວເອກໍໄປນອນ ບ່າວຕຸກກໍໄປນອນ. ເປັນຈັ່ງໃດ ນ້ອງປາດ ນ້ອງປາດຖະໜາ ມ່ວນບໍ່? ມ່ວນ. ມາຈັກເທື່ອແລ້ວ? ມາຫຼາຍເທື່ອແລ້ວ. ຫຼາຍເທື່ອແລ້ວເນາະ. ສອງເທື່ອໃນປີນີ້ເດ້. ອໍ ໃນປີນີ້ນີ້ແມ່ນສອງເທື່ອ ຫາກໍສອງເທື່ອເນາະ. ສອງເທື່ອ. ປະທັບໃຈບໍ່ ມາທຸກຄັ້ງ? ມັກສະພານ ມັກສະພານນີ້ ແລ້ວກໍຢາກໄປນະມັດສະການພະທາດກີ່ແກ້ວພ້ອມ. ອໍ ໄດ້ເຂົ້າໄປນະມັດສະການ ໄດ້ຖ່າຍຮູບບໍ່? ຖ່າຍຮູບລວມບໍ່? ເປັນທີ່ລະລຶກ. ແຕ່ວ່າຕອນນີ້ກໍຊິຖ່າຍອີກຈັ່ງໃດນີ້. ຖ່າຍຢູ່ໃສ? ຖ່າຍຢູ່ນີ້ເລີຍ ຖ່າຍຢູ່ນີ້ເລີຍ ເອົາລວມໆກັນເລີຍ ໂດດໄດ້ມາພົບກັນ. ໂອເຄເນາະ ຂອບໃຈຫຼາຍໆ ສຳລັບໄກນຳທ່ຽວມື້ນີ້ ແຕ່ວ່າອາດຊິບໍ່ໄດ້ໄປນຳກັນແຕ່ຕົ້ນຈົນຈົບ ເນື່ອງຈາກວ່າແຕ່ລະຄົນກໍເມື່ອຍລ້າຈາກການເດີນທາງມາແຕ່ເມືອງນອງແດ່ເນາະ ເພື່ອຈະມາຍົມມະລາດຫຍັງຕ່າງໆ ແຕ່ວ່າເຮົາກໍມາເອົາປິດທ້າຍໃຫ້ໄດ້ເຂົ້າຄລິບນຳກັນທຸກຄົນນະ. ຂອບໃຈນ້ອງປາດຖະໜາຫຼາຍໆເດີ. ໂອເຄ. ເມື່ອກີ້ນີ້ ໂອ້ ມີນ້ຳມັນຊີພ້ອມ. ເປັນຈັ່ງໃດ ເປັນຈັ່ງໃດ ເປັນຈັ່ງໃດຄັບ ມ່ວນບໍ່ຄັບ? ເທິງມ່ວນເທິງອັນ ເມື່ອຍ. ບໍ່ໄດ້ເຂົ້າຄລິບນຳກັນປະມານສອງສາມຄລິບເນາະ ເນື່ອງຈາກວ່າບ່າວເອກັບບ່າວຕຸກເມື່ອຍແຮງ ຂໍພັກຜ່ອນພີ່ນ້ອງເອີຍ. ເດີນທາງບໍ່ໄດ້ພັກຜ່ອນເລີຍ ອອກຕັ້ງແຕ່ເມືອງນອງເນາະ ແລ້ວກະເດີນທາງມາຍົມມະລາດ ແລ້ວກະພາທ່ານຜູ້ຊົມໄປຫຼາຍໆທີ່ຫຼາຍໆບ່ອນ ເຊິ່ງວ່າທາງອາຈານ ແລ້ວກະອັນພັນລະຍາເພິ່ນກໍຖືວ່າຖືກອົກຖືກໃຈໃນການເດີນທາງເນາະ ເຖິງວ່າຈະເມື່ອຍແຕ່ກໍມີຄວາມສຸກເນາະ. ຕັ້ງແຕ່ຕີ 5 ນີ້ລະ ເຮົາກໍນັ່ງ ໄປຕະຫຼອດ. ເມື່ອກີ້ນີ້ກໍຂັບລົດກໍບໍ່ຍອມຂີ່ນຳອີກ ຍອມຍ່າງພີ່ນ້ອງ. ອັນນີ້ຂ້າມນ້ຳເຊນີ້ແຫຼະ ເບິ່ງຄວາມມັກຄວາມຮັກມັນບໍ່ຄືກັນພີ່ນ້ອງເອີຍ. ເອົ້າ ໃຫ້ຜົມບໍ່ ໂອ້ ແປັບໜຶ່ງ ແກ້ເມື່ອຍຄ່ະ. ອ້າວ ຂອບຄຸນຄັບ. ເປັນຈັ່ງໃດນ້ອງຮັນນີ້? ປາດໂຕ ອີ່ຫຼ້າ ເຫັນສະພາບໜູມື້ແລກກັບມື້ນີ້ບໍ່? ມັນຄືຕ່າງກັນແທ້ອີ່ຫຼ້າ ມື້ແລກກັບມື້ນີ້ຮະ? ຄັນມີສະໂລມກໍຊິເອົາສະໂລມນະ ຢ່ານີ້. ຢ່າເພິ່ງຖອດໃຈໄດ໋ ຢ່າເພິ່ງຖອດໃຈໄດ໋. ຄັ້ງໜ້າມາອີກບໍ່? ຊິມາອີກບໍ່ ຄັນອາຈານເພິ່ນມາ? ຮະ? ບໍ່ປາກແລ້ວ ບໍ່ປາກແລ້ວ ສະແດງວ່າສອງຈິດສອງໃຈ. ເປັນຈັ່ງໃດມານີ້ ນອກຈາກຄຳວ່າເມື່ອຍນີ້ ໄດ້ປະສົບການຫຍັງແດ່ໃນການເດີນທາງມາ? ກະຫຼາຍຢ່າງ ປະສົບການທັງມິດຕະພາບ ຄວາມສຸກຄ່ະ ຄວາມອີ່ມໃຈ ກະໄດ້ພໍ້ອ້າຍເອື້ອຍ ຕັ້ງແຕ່ໄລ່ມາຕັ້ງແຕ່ເມືອງນອງເນາະ ຈົນຮອດພີ້ ໄດ້ຄຳວ່າມິດຕະພາບນີ້ລະ ຄວາມຮັກຄວາມແພງ ໂດຍ ທາງຂ້າມໄທລາວຄ່ະ. ໂດຍ ແຕ່ວ່າມື້ນີ້ມີຄຳດຽວທີ່ຢາກບອກວ່າ ຫຍັງ? ເມື່ອຍແຮງເນາະ. ເອົາ ໂອເຄເນາະ ອັນນີ້ແຫຼະຄວາມສຸກຂອງແຕ່ລະຄົນແຕກຕ່າງກັນ ພີ່ນ້ອງເອີຍ. ນ້ອງເພິ່ນກໍອາດຊິເດີນທາງມາຫຼາຍມື້ເນາະ ກໍເມື່ອຍ ເວົ້າງ່າຍໆ ສະພາບໄປລຸຍຂີ້ຝຸ່ນ ຂີ້ຕົມ ຂີ້ໂຄນ ແດດ ຝົນກະເຈີມາໝົດແລ້ວເນາະ ກະບໍ່ຕິເພິ່ນແຫຼະ ເພິ່ນກະເມື່ອຍລ້າຮ່າງກາຍ ແຕ່ຂະໜາດລົດຈັກມັນກໍຍັງໄດ້ພັກ ຄົນກໍຄືກັນນັ້ນແຫຼະເນາະ. ກໍມີແຕ່ຕໍ່ໄປນີ້ ຫຼັງຈາກທີ່ເດີນທາງກັບໃຜກັບມັນ ກໍມີແຕ່ອາດຈະເຫຼືອແຕ່ຮູບພາບຄວາມຊົງຈຳດີໆ ທີ່ໄດ້ເດີນທາງເຮັດກິດຈະກຳຮ່ວມກັນໃນຄັ້ງນີ້ເນາະ. ຕ້ອງຂໍຂອບອົກຂອບໃຈນ້ອງຮັນນີ້ ສີວິໄລ ຫຼາຍໆເດີ ທີ່ຮ່ວມຜະຈົນໄພກັບທີມງານຂອງພວກເຮົາເນາະ. ຂອບໃຈຫຼາຍໆ. ນີ້ແຫຼະ ໄດ້ສຳພາດເຊິ່ງກັນແລະກັນ ທີມງານເຮົາຖືວ່າສຸດຍອດ ພີ່ນ້ອງເອີຍ. ເດີນທາງມານຳກັນມື້ນີ້ຖືວ່າໄດ້ອັດຖະລົດຫຼາຍສິ່ງຫຼາຍຢ່າງ. ຮັນນີ້ ຈັບອັນນີ້ໃຫ້ອ້າຍແດ່ ໝວກກັນນັອກ ດຽວໄປປິດຄລິບກ່ອນ. ບໍ່ໄດ້ຊັງ ບໍ່ໄດ້ລັງກຽດຜູ້ໃດ. ຖືວ່າໄດ້ອັດຖະລົດໃນການເດີນທາງຫຼາຍໆ ເຮົາກໍໄດ້ສຳພາດເບິ່ງແຕ່ລະຄົນໃນການເດີນທາງຮ່ວມທຣິບໃນຄັ້ງນີ້. ບ່າວຕຸກກໍຕັ້ງໃຈເດີນທາງມາສົ່ງເພິ່ນຕັ້ງແຕ່ເມືອງນອງພຸ້ນເດ້ ເພື່ອຈະຮ່ວມທຣິບກິດຈະກຳນຳກັນເນາະ ກັບທີມງານອາຈານພູ ສີວິໄລ ພ້ອມພັນລະຍາ ແລ້ວກໍນ້ອງຮັນນີ້ ສີວິໄລ ແລ້ວກໍລວມເຖິງອ້າຍແຂກເນາະ ຫຼືວ່າຜູ້ໄທດຳແອດເວັນເຈີ ທີມງານບ້ານນາ ແລ້ວກໍນ້ອງປາດຖະໜາເນາະ ແລ້ວກໍຍັງມາພົບກັບແບບບໍ່ໄດ້ນັດໝາຍກັບບ່າວນາຍສາລາດິໂອ ເຊິ່ງວ່າເປັນທີມງານ ຫຼືວ່າເປັນຮູບພາບບັນຍາກາດທີ່ດີ ແລະກະຫາຍາກທີ່ສຸດທີ່ໄດ້ເດີນທາງມາຮ່ວມທຣິບກັນຈັ່ງຊີ້ ມັນບໍ່ແມ່ນເລື່ອງງ່າຍທ່ານຜູ້ຊົມເນາະ ເພາະວ່າເວລາວ່າງຂອງແຕ່ລະຄົນນັ້ນບໍ່ຄືກັນ. ແຕ່ວ່າຄລິບນີ້ຖືວ່າເຕັມອີ່ມເນາະ ໃນການຜະຈົນໄພທ່ຽວ ຫຼືວ່າຕະລຸຍລາວໃນຄັ້ງນີ້ ຖືວ່າອາດຈະໄດ້ເບິ່ງຮູບພາບບັນຍາກາດໃນຄລິບແຕ່ລະວິດີໂອຂອງທຸກໆທ່ານທີ່ຖ່າຍໃຫ້ທ່ານຜູ້ຊົມໄດ້ເຫັນຫຼາຍແງ່ຫຼາຍມຸມທີ່ແຕກຕ່າງກັນໄປ. ອາດຈະໃຜມັກຊ່ອງໃດກໍເບິ່ງຊ່ອງນັ້ນ ອີງຕາມທ່ານຜູ້ຊົມເນາະ ຕາມໃຈທ່ານຜູ້ຊົມເລີຍ. ກໍຫວັງວ່າທ່ານຜູ້ຊົມທີ່ເຂົ້າມາຕິດຕາມຮັບຊົມນັ້ນ ຈະໄດ້ຮັບຮູບພາບບັນຍາກາດທີ່ເຕັມອີ່ມໃນການເດີນທາງຂອງທີມງານຂອງພວກເຮົາໃນຄັ້ງນີ້. ແລະກໍກ່ອນຈາກກັນໄປ ຝາກທ່ານຜູ້ຊົມເຂົ້າໄປກົດຕິດຕາມ ກົດໄລ ກົດແຊ ເພື່ອເປັນຂວັນ ແລະກຳລັງໃຈໃຫ້ທາງເຮົາ ທີມງານທາງເຮົານີ້ ຫຼືວ່າບ່າວຕຸກເອນີ້ໄດ້ນຳສະເໜີວິຖີຊີວິດ ຫຼືວ່າໄປຖ່າຍຄລິບແບບຜະຈົນໄພລຸຍໆແບບນີ້ອອກມາໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ບ່າວຕຸກຂໍກ່າວຄຳວ່າ ສະບາຍດີ.